ໃນຕອນເຊົ້າຂອງວັນທີ 12 ພຶດສະພາ 2026 ນີ້, ຢູ່ທີ່ສຳນັກງານຕາແສງນ້ຳເຮືອງ ໄດ້ຈັດພິທີປະກາດສ້າງຕັ້ງຕາແສງນ້ຳເຮືອງຂຶ້ນຢ່າງເປັນທາງການ, ພາຍໃຕ້ການເປັນປະທານຂອງທ່ານ ສົມໃຈ ແກ້ວສຸວັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງບໍລິຄັນ, ໃຫ້ກຽດເຂົ້າຮ່ວມຂອງທ່ານ ສົມເພັດ ຄຳມະນີ ຮອງຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ, ຄະນະຊີ້ນຳຂັ້ນເມືອງ, ປະທານຄະນະກຳມະການປົກຄອງຕາແສງ, ແຂກຖືກເຊີນ, ພ້ອມດ້ວຍອົງການປົກຄອງບ້ານ ແລະ ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງສິລະປະ ແລະ ຮ້ອງເພງ. ຈາກນັ້ນທ່ານ ສົມເພັດ ຄຳມະນີ ຮອງຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ ໄດ້ຂຶ້ນຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການອະນຸມັດສ້າງຕັ້ງຕາແສງນ້ຳເຮືອງ ແລະ ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງບໍລິຄຳໄຊ ວ່າດ້ວຍການສ້າງຕັ້ງອົງຄະນະພັກຕາແສງນ້ຳເຮືອງ ເປັນຕາແສງທີສາມຂອງເມືອງບໍລິຄັນ ແຂວງບໍລິຄຳໄຊ. ສຳນັກງານຕາແສງນ້ຳເຮືອງຕັ້ງຢູ່ບ້ານຜາເມືອງ ປະກອບມີ 13 ບ້ານ, ເປັນຕາແສງທີ່ກວມເອົາສອງກຸ່ມບ້ານ ຄື ກຸ່ມບ້ານຜາເມືອງ ມີແປດບ້ານ ແລະ ກຸ່ມບ້ານບໍ່ ມີຫ້າບ້ານ, ມີພົນລະເມືອງທັງໝົດ 21,500 ກວ່າຄົນ, ຍິງ 11,100 ກວ່າຄົນ, ມີ 3,300 ກວ່າຄອບຄົວ, ມີ 3,500 ກວ່າຫຼັງຄາເຮືອນ. ຕາແສງນ້ຳເຮືອງ ປະກອບມີບຸກຄະລາກອນທັງໝົດ 13 ທ່ານ, ຍິງສາມທ່ານ, ໃນນັ້ນຄະນະປະຈຳພັກເມືອງ ແລະ ຄະນະກຳມະການປົກຄອງເມືອງບໍລິຄັນ ໄດ້ອອກມະຕິຕົກລົງເຫັນດີແຕ່ງຕັ້ງເອົາສະຫາຍ ພອນໄຊ ບໍລິວັນ ກຳມະການພັກເມືອງ ເປັນເລຂາຄະນະບໍລິຫານງານພັກ ຮາກຖານຕາແສງ ເປັນປະທານຄະນະກຳມະການປົກຄອງຕາແສງນ້ຳເຮືອງ, ສະຫາຍ ວິໄລພອນ ບຸນຫຼວງລາດ ເປັນຮອງປະທານຄະນະກຳມະການປົກຄອງຕາແສງ, ສະຫາຍ ພັນຕີ ວິໄລ ທຳມະວົງ ເປັນຄະນະກຳມະການຄະນະບໍລິຫານງານພັກຮາກຖານຕາແສງ. ຈຸດປະສົງຂອງການສ້າງຕັ້ງຕາແສງ ແມ່ນເປັນການຜັນຂະຫຍາຍນິຕິກຳຂອງຂັ້ນເທິງ ເພື່ອເປີດກວ້າງໃຫ້ປະຊາຊົນໄດ້ເຂົ້າເຖິງການບໍລິການຂອງພາກລັດ ທີ່ໄດ້ລວມສູນບັນດາໜ້າວຽກຈາກຂະແໜງການຕ່າງໆຢູ່ພາຍໃນເມືອງ ລົງສູ່ຕາແສງ ແລະ ທັງເປັນການຍົກສູງທາງດ້ານການເຮັດວຽກໃຫ້ໄດ້ຮັບຄຸນນະພາບ, ມີຄວາມສາມາດ, ສະດວກ, ວ່ອງໄວ, ໂປ່ງໃສ, ຍຸຕິທຳ, ຮັບປະກັນຂອດພື້ນທີ່ທີ່ໄດ້ຮັບການພັດທະນາພື້ນຖານໂຄງລ່າງໃຫ້ດີຂຶ້ນ, ຈັດຕັ້ງປະຕິບັດບັນດາຄາດໝາຍທີ່ວາງໄວ້ໃນ 5 ປີຕໍ່ໜ້າ.